ຳຖາມສອບເສັງນັກຮຽນເກັ່ງ. ຈົ່ງແຕ່ງບົດອະທິບາຍພິສູດວິຈານຄຳກອນທີ່ວ່າ ມີປັນຍານັ້ນຄືຟ້າສົ່ງຝົນດີ ເຂົ້າໃນນາຂຽວງາມ ພືດພັນກໍເລີງລ້ວນ. ມີປັນຍາສະຫຼາດຮູ້ ເງິນບໍ່ມີກໍຕາມຊ່າງ ເຖິງຈົນກະບໍ່ອັ້ນ ບໍ່ຕັນເປືອງບ່ອນຫາ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແຕ່ງບົດອະທິບາຍພິສູດ ແລະ ວິຈານ ເຊິ່ງເປັນຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ແລ້ວຕອນນີ້ເຮົາກໍເດີນທາງກັນມາຮອດ EP ທີ 10 ແລ້ວ. ສຳລັບຜູ້ໃດທີ່ວ່າເຂົ້າມາຮຽນ, ເຂົ້າມາເບິ່ງ, ເຂົ້າມາຊົມ ກໍຢ່າລືມກົດໄລກົດແຊໃຫ້ອາຈານນຳ. ແລ້ວສຳລັບນ້ອງໆນັກຮຽນ ຫຼືວ່າຄູອາຈານທ່ານໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ຕິດຕໍ່ມາໄດ້ທີ່ເບີ 02078716175. ດຽວອາຈານຈະຄອມເມັນໄວ້ທີ່ໃຕ້ຄລິບໃຫ້. ວັນນີ້ເຮົາມາເຂົ້າສູ່ໃນການແຕ່ງບົດອະທິບາຍພິສູດ ຫຼືວ່າວິຈານຄຳກອນຂອງເຮົາເລີຍເນາະ. ເຊິ່ງໂຕນີ້ຈະເປັນຄຳກອນຄ່ອນຂ້າງຈະຍາວໜ້ອຍໜຶ່ງ ເຊິ່ງວ່າເຮົາຈະບໍ່ມີທາງແຕ່ງໄດ້ເລີຍ ຖ້າວ່າເຮົາບໍ່ຮູ້ວ່າກອນນັ້ນຫັ້ນນະ ມັນມີຄວາມໝາຍວ່າແນວໃດ. ເຊິ່ງກ່ອນອື່ນໝົດແມ່ນເຮົາຈະຕ້ອງໄດ້ຕີຄວາມໝາຍຂອງຫົວບົດໃນບົດກອນທີ່ວ່າ ມີປັນຍານັ້ນຄືຟ້າສົ່ງຝົນດີ ເຂົ້າໃນນາຂຽວງາມ ພືດພັນກໍເລີງລ້ວນ. ມີປັນຍາສະຫຼາດຮູ້ ເງິນບໍ່ມີກໍຕາມຊ່າງ ເຖິງຈົນກະບໍ່ອັ້ນ ບໍ່ຕັນເປືອງບ່ອນຫາ. ສຳລັບຄຳກອນໂຕນີ້ເນາະ ແມ່ນມີເນື້ອໃນເວົ້າເຖິງປັນຍາເນາະ ແມ່ນຊັບສິນທີ່ວ່າມີຄ່າກວ່າເງິນທອງ. ເພາະວ່າຄົນທີ່ມີປັນຍາ ບໍ່ວ່າຈະຢູ່ໃນສະພາບແວດລ້ອມໃດ ກໍສາມາດດຳລົງຊີວິດໄດ້ຢ່າງມີຄວາມສຸກ ແລະ ສ້າງປະໂຫຍດໃຫ້ແກ່ຕົນເອງ ແລະ ສັງຄົມ. ນີ້ເປັນຄວາມໝາຍລວມຂອງບົດກອນຂ້າງເທິງ. ຫຼັງຈາກທີ່ວ່າເຮົາຮູ້ຄວາມໝາຍຂອງມັນແລ້ວເນາະ, ບາດນີ້ບົດໂຕນີ້ມັນເປັນບົດອະທິບາຍພິສູດ ແລະ ວິຈານນຳກັນ. ເຮົາຈະຕ້ອງໄດ້ມີການຫາຫຼັກຖານ. ໃນການຫາຫຼັກຖານໂຕນີ້ ເຮົາສາມາດຫາໄດ້ໃນຫຼາຍແບບ, ບໍ່ວ່າຈະເປັນຈາກຕົວຈິງ ຫຼືວ່າເປັນຕົວຢ່າງບຸກຄົນໃດບຸກຄົນໜຶ່ງ ຫຼືວ່າເຮົາອາດຈະຫາໃນຂໍ້ມູນກ່ຽວກັບໃນພູມສາດ ຫຼືວ່າປະຫວັດສາດກໍໄດ້, ຂຶ້ນກັບວ່າຂໍ້ມູນໂຕນັ້ນມັນກ່ຽວຂ້ອງກັບບົດຂອງເຮົາບໍ່ ສ່ຳນັ້ນເນາະ. ບາດນີ້ຫຼັກຖານທີ່ອາຈານໃຊ້ໂຕນີ້ ອາຈານຈະເອົາຄຳສຸພາສິດທີ່ວ່າ ເງິນເຕັມຜາບໍ່ທໍ່ພະຍາເຕັມປູມ ແລ້ວອາຈານກໍຍົກຂຶ້ນໃນສັງຄົມໃດໜຶ່ງ ແລະ ເອົາສຳນວນທີ່ວ່າ ໂງ່ແລ້ວຍັງອວດສະຫຼາດ. ໂຕນີ້ເປັນຫຼັກຖານທີ່ວ່າອາຈານເອົາມາໃນການປະກອບເຂົ້າແຕ່ງບົດແຕ່ງໃນຫົວຂໍ້ບົດກອນໂຕນີ້. ຫຼັງຈາກທີ່ວ່າເຮົາຫາຫຼັກຖານ ແລະ ຕີຄວາມໝາຍຂອງບົດໄດ້ແລ້ວ, ຈະເຂົ້າສູ່ໃນການສ້າງໂຄງຮ່າງໃຫ້ຕົວເອງ. ເຊິ່ງວ່າໃນການສ້າງໂຄງຮ່າງໂຕນີ້ ຄືເຮົາເຄີຍຮຽນມາແລ້ວເນາະ, ໂຄງຮ່າງໃນການແຕ່ງບົດຫັດແຕ່ງຕ່າງໆ ແມ່ນມີຢູ່ສາມພາກສ່ວນ ກໍຄື ຕັ້ງບັນຫາ, ແກ້ໄຂບັນຫາ ແລະ ສະຫຼຸບບັນຫາ ແມ່ນບໍ່? ບາດນີ້ເຮົາມາສ້າງໂຄງຮ່າງໃນຫົວຂໍ້ຄຳກອນໂຕນີ້ເລີຍເນາະ. ເຊິ່ງໃນການສ້າງໂຄງຮ່າງນີ້ແມ່ນການຈັດລຽນລຳດັບຄວາມຄິດ ຫຼືວ່າຈັດລຽນລຳດັບຫົວຂໍ້ວ່າ ເວລາທີ່ເຮົາຈະຂຽນແຕ່ງຕົວຈິງຫັ້ນນະ ເຮົາຈະເວົ້າອັນໃດຂຶ້ນກ່ອນ ແລະ ຈະເວົ້າອັນໃດຕາມຫຼັງ. ບາດນີ້ເຮົາມາສ້າງຫົວຂໍ້ໂຕນີ້ນຳກັນເລີຍ. ເລີ່ມຕົ້ນຈາກຕັ້ງບັນຫາ ແມ່ນເຮົາຈະເວົ້າລວມໆເຖິງຄວາມສຳຄັນຂອງການມີປັນຍາ, ມີຄວາມຮູ້ຄວາມສາມາດ. ຫຼັງຈາກນັ້ນກໍຂຽນຫົວບົດຄືນ. ຕໍ່ໄປ ຂໍ້ ຂ ແກ້ໄຂບັນຫາ. ໂຕນີ້ເຮົາຕ້ອງເລີ່ມຈາກການອະທິບາຍຄວາມໝາຍຂອງປັນຍາວ່າແມ່ນຫຍັງ. ຄຳວ່າມີປັນຍານັ້ນຄືຟ້າສົ່ງຝົນດີ ເຂົ້າໃນນາຂຽວງາມ ພືດພັນກໍເລີງລ້ວນ ໝາຍຄວາມວ່າແນວໃດ ໃຫ້ອະທິບາຍ. ບາດນີ້ມີປັນຍາສະຫຼາດຮູ້ ເງິນບໍ່ມີກໍຕາມສ້າງ ເຖິງຈົນກະບໍ່ອັ້ນ ບໍ່ຕັນເປືອງບ່ອນຫາ ໝາຍຄວາມວ່າແນວໃດ ໃຫ້ອະທິບາຍພິສູດ. ຖ້າບໍ່ມີຄວາມຮູ້ຄວາມສາມາດ, ບໍ່ມີປັນຍາຈະເປັນແນວໃດ ໃຫ້ອະທິບາຍວິຈານ. ຫຼັງຈາກນັ້ນກໍຕ້ອງໄດ້ບອກວ່າຄຳກອນຂ້າງເທິງເປັນຄຳກອນທີ່ວ່າຖືກຕ້ອງ ຫຼືວ່າບໍ່ຖືກ, ຖ້າຖືກຕ້ອງທີ່ສຸດແມ່ນຍ້ອນຫຍັງ? ຖ້າຢາກເປັນຄົນທີ່ມີປັນຍາ, ມີຄວາມຮູ້ຄວາມສາມາດ ຕ້ອງເຮັດແນວໃດ? ອະທິບາຍ, ຂຽນຫົວບົດຄືນ. ຕໍ່ໄປແມ່ນສະຫຼຸບບັນຫາ. ເຮົາຈະອະທິບາຍເຖິງຜົນຂອງການມີປັນຍາ, ມີຄວາມຮູ້ຄວາມສາມາດ. ຫຼັງຈາກນັ້ນແມ່ນເຮົາຈະສະແດງຄວາມຄິດເຫັນຕົງຫົວບົດ ແລະ ຂຽນຫົວບົດຄືນ. ແລະ ນັ້ນກໍເປັນແນວທາງ ແລະ ໂຄງຮ່າງໃນການແຕ່ງບົດອະທິບາຍພິສູດວິຈານຄຳກອນຂ້າງເທິງ. ຕ້ອງຢ້ຳໃຫ້ນັກຮຽນເຂົ້າໃຈວ່າ ໂຕນີ້ເປັນພຽງແນວທາງ ແລະ ໂຄງຮ່າງເທົ່ານັ້ນ. ໂຄງຮ່າງທີ່ຊ່ວຍໃຫ້ເຮົາແຕ່ງໃຫ້ມັນງ່າຍຂຶ້ນໄປຕາມຫົວຂໍ້ ໄປຕາມຂັ້ນຕອນ. ແຕ່ວ່າໃນການແຕ່ງບົດຮັດແຕ່ງຕົວຈິງແມ່ນຈະໄປໃນອີກແບບໜຶ່ງເນາະ, ແມ່ນເຮົາຈະຂຽນໄປແບບຫຍໍ້ໜ້າແຖວແລ້ວກໍພໍ. ຕໍ່ໄປໃຫ້ທຸກຄົນມາຟັງບົດແຕ່ງຕົວຈິງ, ບົດອະທິບາຍພິສູດວິຈານຄຳກອນທີ່ວ່າ ມີປັນຍານັ້ນຄືຟ້າສົ່ງຝົນດີ, ເຂົ້າໃນນາຂຽວງາມ ພືດພັນກໍເຫຼືອງລ້ວນ. ມີປັນຍາສະຫຼາດຮູ້ ເງິນບໍ່ມີກໍຕາມຊ່າງ, ເຖິງຈົນກໍບໍ່ອັ້ນ ບໍ່ຕັນເປືອງບ່ອນຫາ. ຄົນທີ່ມີປັນຍາ ບໍ່ວ່າຢູ່ໃນສະພາບແວດລ້ອມໃດ ກໍສາມາດດຳລົງຊີວິດໄດ້ຢ່າງມີຄວາມສຸກ ແລະ ສ້າງປະໂຫຍດໃຫ້ແກ່ຕົນເອງ, ຄອບຄົວ ແລະ ສັງຄົມ. ແລ້ວເມື່ອຕົກໄປຢູ່ໃສກໍບໍ່ອັບຈົນຫົນທາງ ແລະ ຫາທາງເອົາຕົວລອດໄດ້ທຸກສະຖານະການ, ເພາະວ່າປັນຍາແມ່ນຊັບສິນທີ່ມີຄ່າຫຼາຍກວ່າເງິນທອງ. ດັ່ງຄຳກອນທີ່ວ່າ ມີປັນຍານັ້ນຄືຟ້າສົ່ງຝົນດີ, ເຂົ້າໃນນາຂຽວງາມ ພືດພັນກໍເຫຼືອງລ້ວນ. ມີປັນຍາສະຫຼາດຮູ້ ເງິນບໍ່ມີກໍຕາມຊ່າງ, ເຖິງຈົນກໍບໍ່ອັ້ນ ບໍ່ຕັນເປືອງບ່ອນຫາ. ປັນຍາໝາຍເຖິງຄວາມຮູ້ແຈ້ງ ແລະ ຄວາມສະຫຼາດທີ່ເກີດຈາກການຮຽນຮູ້ ແລະ ການຄົ້ນຄິດພິຈາລະນາ. ດັ່ງນັ້ນ ຄຳທີ່ວ່າ ມີປັນຍານັ້ນຄືຟ້າສົ່ງຝົນດີ ໝາຍຄວາມວ່າຄົນທີ່ມີປັນຍາກໍເໝືອນກັບຝົນດີທີ່ຟ້າສົ່ງມາ, ເຮັດໃຫ້ທຸກສິ່ງທຸກຢ່າງງອກງາມ ແລະ ມີຜົນດີຕາມມາ. ເພາະປັນຍາກໍເປັນສິ່ງທີ່ໃຫ້ຄຸນຄ່າ ແລະ ສ້າງປະໂຫຍດໄດ້ເໝືອນຝົນທີ່ມາໃນລະດູໜາວ. ດັ່ງຄຳທີ່ວ່າ ເຂົ້າໃນນາຂຽວງາມ ພືດພັນກໍເຫຼືອງລ້ວນ. ຈາກຄຳເວົ້າດັ່ງກ່າວເປັນການປຽບທຽບວ່າ ເມື່ອຝົນດີ ເຂົ້າໃນນາກໍເຕີບໃຫຍ່ງອກງາມ. ເຊັ່ນດຽວກັນກັບຄົນທີ່ມີປັນຍາ, ມີໄຫວພິບ, ມີຄວາມສະຫຼາດ, ຊີວິດກໍຈະຮຸ່ງເຮືອງ ແລະ ປະສົບຜົນສຳເລັດໃນທີ່ສຸດ. ດັ່ງຄຳທີ່ວ່າ ປັນຍາສະຫຼາດຮູ້ ເງິນບໍ່ມີກໍຕາມຊ່າງ ໝາຍຄວາມວ່າ ຖ້າມີປັນຍາ ຕໍ່ໃຫ້ບໍ່ມີເງິນ ກໍສາມາດດຳລົງຊີວິດ ຫຼື ປະກອບອາຊີບໄດ້. ສ່ວນເງິນແມ່ນເຈ້ຍແຂງທີ່ສັງຄົມສ້າງຂຶ້ນມາເພື່ອເປັນສິ່ງແລກປ່ຽນຊື້ຂາຍໃນຊີວິດປະຈຳວັນ, ເຊິ່ງແນ່ນອນແລ້ວວ່າເປັນສິ່ງທີ່ທຸກຄົນຕ້ອງການ, ເພາະຖ້າມີເງິນແລ້ວຊີວິດຈະສະບາຍ ແລະ ບໍ່ລຳບາກ. ແຕ່ເຖິງຢ່າງນັ້ນ, ເງິນກໍຍັງມີຍາມໝົດຖ້າເຮົາໃຊ້ບໍ່ເປັນ ແລະ ບໍ່ມີຄວາມຮູ້ທາງການເງິນ. ດັ່ງຄຳສຸພາສິດທີ່ວ່າ ເງິນເຕັມຜາບໍ່ທໍ່ພະຍາເຕັມປູມ. ຈາກສຸພາສິດດັ່ງກ່າວກໍໄດ້ພິສູດໃຫ້ເຫັນວ່າການມີປັນຍາທີ່ສະຫຼາດຫຼັກແຫຼມ, ມີໄຫວພິບແມ່ນສຳຄັນກວ່າເງິນ, ເພາະຄວາມຮູ້ປັນຍາບໍ່ມີວັນໝົດ, ແຕ່ເງິນມີຍາມໝົດ. ເພາະຄວາມຮູ້ທີ່ດີຈະນຳທາງໃຫ້ສາມາດຫາກິນໄດ້ທຸກແບບ ແລະ ຄວາມຮູ້ຂອງຄົນເຮົາກໍບໍ່ມີວັນໝົດອີກ, ຕໍ່ໃຫ້ເຮົາໃຊ້ໄປຫຼາຍແລ້ວສ່ຳໃດກໍຕາມ. ແລະ ຍິ່ງເຮົາໃຊ້ມັນຫຼາຍເທົ່າໃດ ກໍຍິ່ງເຮັດໃຫ້ເຮົາມີຄວາມຊຳນິຊຳນານໃນການໃຊ້ຄວາມຮູ້ນັ້ນໃຫ້ເກີດປະໂຫຍດສູງສຸດ. ພ້ອມກັນນັ້ນ, ຖ້າມື້ໃດໜຶ່ງເຮົາຫາກພົບບັນຫາ ຫຼືວ່າທາງຕັນໃນຊີວິດ, ເມື່ອເຮົາມີປັນຍາ, ມີຄວາມຮູ້, ເຮົາກໍສາມາດແກ້ໄຂບັນຫາ ແລະ ສາມາດເອົາຕົວລອດໄດ້ໃນທຸກສະຖານະການ. ດັ່ງຄຳທີ່ວ່າ ເຖິງຈົນກໍບໍ່ອັ້ນ ບໍ່ຕັນເປືອງບ່ອນຫາ. ຈາກຄຳຂ້າງເທິງກໍໄດ້ຢັ້ງຢືນວ່າ ຄົນມີປັນຍາແມ່ນຕໍ່ໃຫ້ຈົນກໍບໍ່ທຸກຍາກ, ເພາະເຂົາຮູ້ທາງຫາກິນ ແລະ ສາມາດແກ້ໄຂບັນຫາໄດ້ດ້ວຍສະຕິປັນຍາ ແລະ ຄວາມຮູ້ຄວາມສາມາດ. ແຕ່ກົງກັນຂ້າມ, ຖ້າເປັນຄົນທີ່ບໍ່ມີຄວາມຮູ້ຄວາມສາມາດ, ບໍ່ມີປັນຍາ, ເຊັ່ນ ບໍ່ມີຫົວຄິດປະດິດສ້າງ, ບໍ່ມີຄວາມຮູ້, ໂງ່ຈາລ້າຫຼັງ, ບໍ່ໄດ້ຮຽນໜັງສື, ບໍ່ເຄີຍພັດທະນາຕົນເອງ, ບໍ່ມີປະສົບການ ແລະ ບໍ່ມີຄວາມກ້າຫານ. ບໍ່ພໍເທົ່ານັ້ນ, ພັດຍັງອວດເກັ່ງອວດສະຫຼາດ, ບໍ່ຟັງຄຳແນະນຳຂອງໃຜ. ດັ່ງສຳນວນທີ່ວ່າ ໂງ່ແລ້ວຍັງອວດສະຫຼາດ. ຈາກສຳນວນດັ່ງກ່າວກໍໄດ້ສະແດງໃຫ້ເຫັນເຖິງຄົນທີ່ບໍ່ມີຄວາມຮູ້ຄວາມສາມາດ, ແຖມຍັງຈົນປັນຍາໜ້າມືດຕາມົວ, ບໍ່ຟັງຄຳສັ່ງສອນຂອງໃຜ. ຄົນເຫຼົ່ານີ້ເມື່ອພົບບັນຫາ ຫຼື ທາງຕັນກໍຈະແກ້ບັນຫາບໍ່ໄດ້, ບາງທີກໍເຮັດໃຫ້ອັບຈົນຫົນທາງ, ບໍ່ມີທາງອອກ ແລະ ຊີວິດພົບກັບຄວາມລົ້ມເຫຼວ. ອະນາຄົດດັບມືດ, ປຽບເໝືອນຟ້າທີ່ແຫ້ງແລ້ງ, ບໍ່ເຄີຍມີຝົນຕົກລົງມາໃສ່ພືດພັນ, ເຮັດໃຫ້ພືດພັນຫ່ຽວແຫ້ງ ແລະ ຕາຍໃນທີ່ສຸດ. ນັ້ນກໍຄືຜົນຂອງຄວາມບໍ່ມີປັນຍາ, ບໍ່ມີຄວາມຮູ້ຄວາມສາມາດ. ຈາກຄຳກອນຂ້າງເທິງໄດ້ສະແດງໃຫ້ເຫັນວ່າ, ເປັນຄຳກອນທີ່ຖືກຕ້ອງທີ່ສຸດ, ຍ້ອນວ່າການທີ່ເຮົາເປັນຄົນທີ່ມີຄວາມຮູ້ຄວາມສາມາດ ຍ່ອມສົ່ງຜົນດີໃຫ້ແກ່ຕົນເອງ ໃນປັດຈຸບັນ ແລະ ອະນາຄົດ. ດັ່ງນັ້ນ, ຖ້າເຮົາຢາກເປັນຄົນທີ່ມີປັນຍາ, ມີຄວາມຮູ້ຄວາມສາມາດ, ເຮົາຕ້ອງຕັ້ງໃຈຮຽນ, ຮຽນນຳຄູອາຈານ, ພໍ່ແມ່, ສັງຄົມ, ພັດທະນາຕົວເອງຢູ່ຕະຫຼອດເວລາ, ມີຄວາມກະຕັນຍູ, ມີການຄົ້ນຄິດ ແລະ ຮຽນຮູ້ຢູ່ເລື້ອຍໆ. ດັ່ງຄຳກອນທີ່ວ່າ, ມີປັນຍານັ້ນຄືຟ້າສົ່ງຝົນດີ, ເຂົ້າໃນນາຂຽວງາມ, ພືດພັນກໍເລີງລ້ວນ. ມີປັນຍາສະຫຼາດຮູ້, ເງິນບໍ່ມີກໍຕາມຊ່າງ, ເຖິງຈົນກໍບໍ່ອັ້ນ, ບໍ່ຕັນເປືອງບ່ອນຫາ. ຈາກການອະທິບາຍພິສູດວິຈານບົດກອນຂ້າງເທິງ, ສາມາດສະຫຼຸບໄດ້ວ່າ ການມີປັນຍາ, ມີຄວາມຮູ້ຄວາມສາມາດ ເປັນຫົນທາງໄປສູ່ຄວາມສຳເລັດ, ຄວາມຢູ່ລອດ ແລະ ຄວາມສຸກຕະຫຼອດໄປ. ດັ່ງນັ້ນ, ໃນນາມທີ່ນ້ອງເອງເປັນນັກຮຽນ, ນ້ອງຈະຝຶກຝົນຕົນໃຫ້ເປັນຄົນທີ່ມັກຮຽນຮູ້ຢູ່ຕະຫຼອດເວລາ, ຝຶກທັກສະຕ່າງໆ ເພື່ອໃຫ້ຕົນເອງກາຍເປັນຄົນທີ່ມີຄວາມຮູ້ຄວາມສາມາດ, ເພື່ອພັດທະນາຕົນເອງໃຫ້ເປັນຄົນດີຄົນເກັ່ງ ແລະ ເອົາຕົວລອດໄດ້ໃນທຸກສະຖານະການ. ດັ່ງຄຳກອນທີ່ວ່າ, ມີປັນຍານັ້ນຄືຟ້າສົ່ງຝົນດີ, ເຂົ້າໃນນາຂຽວງາມ, ພືດພັນກໍເລີງລ້ວນ. ມີປັນຍາສະຫຼາດຮູ້, ເງິນບໍ່ມີກໍຕາມຊ່າງ, ເຖິງຈົນກໍບໍ່ອັ້ນ, ບໍ່ຕັນເປືອງບ່ອນຫາ. ແລະ ນັ້ນກໍເປັນການແຕ່ງບົດອະທິບາຍພິສູດ ແລະ ວິຈານ. ຖ້າຫາກວ່າຜູ້ໃດທີ່ເຂົ້າມາແລ້ວ, ຟັງແລ້ວ, ຮຽນແລ້ວ, ຊົມແລ້ວ, ແຕ່ວ່າຍັງມີອັນໃດທີ່ວ່າຢາກຖາມ ຫຼືວ່າຄ້າງຄາໃຈ, ແມ່ນສາມາດຄອມເມັນແລກປ່ຽນກັນໄດ້ເດີ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ.